ເປັນຫຍັງອ້າຍເສື້ອຟ້າບໍ່ເຮັດເຮືອນໃຫຍ່ນະ? ສະເລ່ຍແລ້ວເຮັດໂຄງສ້າງນະ ຕົບແຕ່ງພ້ອມເຄື່ອງເຮືອນ ຢ່າງໜ້ອຍກະ 3 ຕື້ກີບແລ້ວ ແມ່ນບໍ່? ກໍລະນີທີ່ອ້າຍເສື້ອຟ້າເອົາ 3 ຕື້ກີບຫັ້ນນະ ມາຫານໃຫ້ອ້າຍເສື້ອຟ້າຟາດ ແມ່ນສະເລ່ຍແລ້ວ 1 ທິດຕໍ່ຄັ້ງນະ. ຖ້າອ້າຍເສື້ອຟ້າຟາດ 1 ທິດຕໍ່ຄັ້ງເນາະ ເດືອນໜຶ່ງມີຢູ່ 4 ທິດຕົວະ. ເອົາ 4 ທິດມາຄູນໃຫ້ 12 ເດືອນເປັນ 48 ເນາະ. ດັ່ງນັ້ນເອົາ 3 ຕື້ມາຫານໃຫ້ 48 ຕົກຢູ່ 62.5 ປີ. ສະແດງວ່າອ້າຍເສື້ອຟ້າຍັງສາມາດຟາດຂອງໄດ້ຮອດ 45 ບວກໃຫ້ 62.5 ເນາະ ກໍເທົ່າກັບ 107.5 ປີ 108 ປີພຸ້ນນະ. ໂອ້ ເຮັດໄດ້ເຮິງເຮງອະ. ຖ້າກໍລະນີອ້າຍເສື້ອຟ້າເຮັດເຮືອນຫຼັງໃຫຍ່ໆແບບນັ້ນເນາະ ກໍລະນີມີເມຍໃໝ່ເຂົ້າມາເນາະ ເວລາລາວໄປສົນໃຈຜູ້ຊາຍຄົນອື່ນແລ້ວ ຫຼືວ່າໄປຟາດຜູ້ຊາຍຄົນອື່ນແລ້ວມາປະກັບອ້າຍເສື້ອຟ້ານີ້ ອ້າຍເສື້ອຟ້າກໍເສຍເຮືອນໄປຟຣີໆອີກແລ້ວບັດນີ້. ເຫັນບໍ່? ສ້າງເຮືອນຫຼັງໜຶ່ງເນາະ ໃຫຍ່ໆໜ້ອຍໜຶ່ງເນາະ 3 ຕື້ ສາມາດປ່ຽນຮັກສາເງິນໄວ້ ສາມາດເຮັດໄດ້ຮອດ 108 ປີພຸ້ນ. ໂອ້ ສະດວກສະບາຍເຮງ.